ະບາຍດີທຸກຄົນ, ນີ້ຄືພາບບັນຍາກາດໃນງານບຸນບັ້ງໄຟຢູ່ທີ່ວັງວຽງເນາະ. ເປັນເຫດການທີ່ເກີດຂຶ້ນແບບນີ້ທຸກປີ ປີລະເທື່ອ ປີລະຄັ້ງເນາະທຸກຄົນ. ຊຶ່ງເປັນບັນຍາກາດທີ່ມ່ວນຊື່ນມ່ວນມັນອີ່ຫຼີເນາະທຸກຄົນ. ເນື່ອງຈາກວ່າຄົນໃນນະຄອນຫຼວງວຽງຈັນກໍມາທ່ຽວກັນຫຼາຍ, ຄົນໃນວັງວຽງກໍມາທ່ຽວກັນຫຼາຍ. ນີ້ຄືບັນຍາກາດຢູ່ທີ່ຈຸດທີ່ເຂົາເຈົ້າກຳລັງມີການຈຸດບັ້ງໄຟເນາະທຸກຄົນ. ຢູ່ບ່ອນນີ້ຈະເປັນທີມງານບັ້ງໄຟເນາະ, ຫຼັງຈາກທີ່ເພິ່ນລົງທະບຽນລົງຫຍັງແລ້ວ ແລ້ວເພິ່ນເຈົ້າຂຶ້ນໄປຈຸດຢູ່ຫ້າງຫັ້ນເນາະທຸກຄົນ. ກໍສະຖານະການໃນຕອນນີ້ກໍຝົນຕົກລົງມາໃນຕອນເຊົ້ານີ້ເນາະ, ຕອນປະມານ 11 ໂມງນີ້ແຫຼະ ຝົນຕົກລົງມາ. ໂອ້ ຝົນຕົກລົງມາຢ່າງໜັກເລີຍ, ກໍເຮັດໃຫ້ພື້ນທີ່ແບບນີ້ກໍຈະເລະແບບນີ້ແຫຼະທຸກຄົນ. ຊຶ່ງເປັນສັນຍະລັກຂອງງານບຸນບັ້ງໄຟຢູ່ແລ້ວເນາະ, ໃນບັນຍາກາດ ແລ້ວກໍສະພາບແບບນີ້ນະ ເບິ່ງເນາະ ກໍຈະເປັນລັກສະນະແບບນີ້ເນາະ. ຕອນນີ້ກໍເລີ່ມຈູດບັ້ງໄຟແສນ ບັ້ງໄຟນັ້ນແລ້ວເນາະ, ຕື່ມຈັກໜ່ອຍກໍຈະມີການຈູດບັ້ງໄຟລ້ານເນາະ. ນີ້ ບັ້ງໄຟລ້ານຢູ່ພຸ້ນ. ດຽວບາດນີ້ຈະພາເບິ່ງບັນຍາກາດເດີ້ ວ່າຈະມ່ວນຊື່ນ ຈະມ່ວນມັນຂະໜາດໃດເນາະ. ນີ້ ບັ້ງໄຟກໍທະຍອຍຈູດກັນໄປເລື້ອຍໆເນາະ. ຕອນນີ້ຍ່າງກໍອາດຈະຍາກແດ່ເນາະ. ນີ້ ບັ້ງໄຟແສນກຳລັງຊິຈູດຢູ່ ບັ້ງໄຟແສນນະ. ດຽວພາເບິ່ງເນາະທຸກຄົນ ຈະມ່ວນຈະມັນຂະໜາດໃດນີ້ ແບບນີ້ເນາະ. ນີ້ ເບິ່ງບັ້ງໄຟລ້ານທຸກຄົນ, ເບິ່ງບັ້ງໄຟລ້ານນັ້ນກໍຄືບັ້ງໄຟລ້ານນະ. ປະຈຳປີ 2025 ກໍຄື 2000 ເນາະ. ສຳລັບຄັນທີສອງ ອາຈານທິດ ຈອມຂະມັງເມກ, ຄັນສາມ ຄັນສາມ ກຽມຄອນເຟີມ ຄັນສາມ. ຄັນທີສາມ ຄັນທີໜຶ່ງ ກຽມ ສາມ ສອງ ໜຶ່ງ ໄປ. ທີມງານບັ້ງໄຟແສນຂອງທີມງານໄລອອນວຽງສະຫວັນ ພຸດທະວົງ ບາດີ ແບງ ເນາະ ຂອງຄອບຄົວກຳລັງຕິດຕາມໃນຕອນນີ້. ວັນນີ້ຈະເປັນບັ້ງໄຟແສນບັ້ງທຳອິດເນາະ, ບັ້ງໄຟແສນບັ້ງທຳອິດ ຕອນນີ້ກຳລັງຈະຈູດແລ້ວ. ທີມງານໄລອອນ ຂໍເຊີນທີມງານໄລອອນ ໄລອອນວຽງສະຫວັນ ກຽມ ຍົກຂຶ້ນສູງໆ ໄປໄກໆ ທຳເວລາໃຫ້ໄດ້ຫຼາຍ ສາມ ສອງ ໜຶ່ງ ໄປ. ຂໍຂອບໃຈນຳທີມງານໄລອອນວຽງສະຫວັນ ຂອງເປັນກຽດຮ່ວມງານປະເພນີບຸນບັ້ງໄຟປະຈຳປີ 2025 ກໍຄືປີ 2568 ປະຈຳກຸ່ມງານວັງກອງ ສະຖານທີ່ທ່ອງທ່ຽວວັງວຽງອິນເຕີຟາມ ເນາະ ຫຼາຍພາກສ່ວນໃຫ້ການອຸປະຖຳຄ້ຳຊູ ກໍບໍ່ວ່າຈະເປັນບໍລິສັດ CTIP ຈຳກັດ ສະຖາບັນການເງິນບັນດາລາ. ອັນນີ້ກໍຄືບັ້ງໄຟແສນບັ້ງທີໜຶ່ງເນາະ ຂອງມື້ນີ້. ປ້າ ທຸກຄົນ ຂະໜາດວ່າບັ້ງໄຟແສນຊື່ໆ ກໍຍັງຂະໜາດນີ້ແລ້ວ, ຖ້າບັ້ງໄຟລ້ານນີ້ຈະຂະໜາດໃດ? ປ້າ ເປັນຕາຢ້ານ. ນີ້ ບັ້ງໄຟລ້ານກໍມີຫຼາຍບັ້ງຢູ່ໄດ໋ເນາະ. ບັນຍາກາດຢູ່ບໍລິເວນຈຸດນີ້ ທາງພຸ້ນຈະມີເວທີເນາະ ທາງພຸ້ນນະ. ທຸກຄົນ ຕອນນີ້ບັ້ງໄຟລ້ານ ບັ້ງໄຟລ້ານບັ້ງທີໜຶ່ງກຳລັງຂຶ້ນຫ້າງແລ້ວຕອນນີ້ນະ. ບັ້ງໄຟລ້ານບັ້ງທີໜຶ່ງກຳລັງຂຶ້ນຫ້າງ. ດຽວເຮົາຈະຖ້າເບິ່ງບັ້ງໄຟລ້ານເບິ່ງເນາະ ແລ້ວກໍດຽວຈັກໜ່ອຍຈະພາໄປຍ່າງເລາະເບິ່ງບັນຍາກາດໃນງານເດີເນາະ ວ່າຄົນຫຼາຍຂະໜາດໃດ ຄຶກຄື້ນຂະໜາດໃດ ບໍລິເວນແຖວນັ້ນຫັ້ນເປັນຈັ່ງໃດເນາະ. ດຽວເຮົາຕິດຕາມເບິ່ງບັນຍາກາດຢູ່ຈຸດທີ່ເພິ່ນຈູດບັ້ງໄຟນີ້ຕື່ມຈັກເລັກຈັກນ້ອຍແລ້ວທຸກຄົນ. ເຮົາຈະຖ້າເບິ່ງບັ້ງໄຟລ້ານກ່ອນເດີເນາະ. ບັ້ງໄຟລ້ານກໍມີຫຼາຍບັ້ງ ຕອນນີ້ກຳລັງກຽມຂຶ້ນເປັນບັ້ງທຳອິດເນາະ ບັ້ງແລກຂອງມື້ນີ້ຂອງປີນີ້. ນີ້ຄືບັ້ງໄຟລ້ານບັ້ງທີໜຶ່ງເນາະ ບັ້ງໄຟລ້ານບັ້ງທີໜຶ່ງ ບັ້ງແລກແຫກໝານຂອງປີນີ້ຂອງເມືອງວັງວຽງເນາະ. ນີ້ກຳລັງຂຶ້ນ. ໃນຂະນະທີ່ເຮົາລໍບັ້ງໄຟລ້ານຢູ່ ດຽວເຮົາກໍຈະໃຫ້ເບິ່ງບັ້ງໄຟນ້ອຍໄປກ່ອນເນາະ. ບັ້ງໄຟນ້ອຍເພິ່ນກໍຈະຈູດເປັນໄລຍະໄລຍະໄປເລື້ອຍໆເນາະ. ສາມ ສອງ ໜຶ່ງ ໄປ. ເຟີມບໍ່? ທຸກຄອນເຟີມບໍ່? ໂອເຄ ເອົາທີມງານເຄວານ ເຄວານ ວັດທີສອງ ຄວາມພ້ອມໃຈນຳທີມງານເຄວານ ເອົາກຽມ ສາມ ສອງ ໜຶ່ງ ໄປ ທັງສອງ ທີມງານເຄວານ ສາມ ສອງ ໜຶ່ງ ໄປ. ອັນນີ້ບໍ່ໄດ້ເປັນບັ້ງໄຟແສນໄດ໋ນີ້ນະ. ນີ້ ບັ້ງໄຟແສນ ບັ້ງໄຟລ້ານ ກຳລັງທະຍອຍຂຶ້ນເລື້ອຍໆໄດ໋ຕອນນີ້ນະ. ບັ້ງໄຟລ້ານທຸກຄົນ. ຈຸດບູຊາ ຄືຊິໜັກແຮງເນາະ. ໂອ້ ໜັກໄດ໋ນີ້. ບໍ່ວ່າຈັກກິໂລນະ. ຈຸດບັ້ງໄຟລ້ານໃນບຸນປະເພນີບຸນບັ້ງໄຟປະຈຳປີ 2568 ກະກຽມ ເກົ້າ ແປດ ເຈັດ ຫົກ ຫ້າ ສີ່ ສາມ ສອງ ໜຶ່ງ ໄປ. ລິມເບັດ ບັ້ງໄຟລ້ານບັ້ງທີໜຶ່ງກໍໄດ້ຂຶ້ນໄປແລ້ວເນາະທຸກຄົນ. ດຽວເຮົາຈະຖ້າເບິ່ງບັ້ງທີສອງເດີເນາະ. ບັ້ງທີສອງໜ້າຈະເປັນບັ້ງນີ້ເນາະ ບັ້ງໄຟລ້ານນະ. ນີ້ ບັ້ງນີ້ເນາະ. ແລ້ວກໍຈະມີບັ້ງໄຟແສນ ບັ້ງໄຟຫຍັງຕາມມາເລື້ອຍໆເນາະ. ດຽວເຮົາຈະເກັບພາບບັນຍາກາດນີ້ຕື່ມ ຖ້າບັ້ງໄຟລ້ານບັ້ງນີ້ຂຶ້ນ ແລ້ວກໍດຽວຈະພາໄປເກັບພາບບັນຍາກາດຢູ່ແຖວທາງພຸ້ນເນາະທຸກຄົນ. ຄົນຫຼາຍແຮງເນາະ ການຍ່າງໄປຍ່າງມານີ້ກໍບໍ່ໄດ້ງ່າຍໆເນາະຕອນນີ້. ອັນນີ້ ນີ້ ກຸ່ມເດັ່ນຫັນສາເປັນແນວໃດ? ກຸ່ມເດັ່ນຫັນສາ. ໂອ້ ໄປຕົກພຸ້ນ. ເອົາ ບັນດາຄະນະກຳມະການຂອງຄວນຈະບຸກບັ້ງໄຟລ້ານບັ້ງທີໜຶ່ງເນາະ ບັ້ງທີສອງ ບັ້ງໄຟແສນ. ທຸກຄົນ ການຈຸດບັ້ງໄຟນີ້ ປາລາບິນວ່າກໍມີຄວາມສ່ຽງຢູ່ໄດ໋ເນາະ ສ່ຽງຢູ່ໄດ໋. ຕອນນີ້ບັ້ງໄຟແສນເນາະ ລອງເບິ່ງບັ້ງໄຟແສນນີ້ກ່ອນ. ໜຶ່ງ ໄປ. ຂຶ້ນງາມຫຼາຍເນາະ ແຕ່ວ່າຕິດຕາມເບິ່ງຈຸດຈົບຂອງບັ້ງໄຟ ເພາະວ່າມັນຊິໄປທາງໃດ ຕັ້ງຊື່ດີເນາະ. ເອົາ ຄັ້ງທີໜຶ່ງ ບັ້ງໄຟແສນ ກຽມຂຶ້ນເນາະ ຄົງບໍ່ເປັນຂອງສ່ວນໃດ. ຂອບໃຈນຳທີມງານ ENE ຂາຍລົດມືສອງ ນະຄອນຫຼວງວຽງຈັນ. ມີຄວາມສ່ຽງໄວ້ໄດ້ເນາະທຸກຄົນ ການຈຸດບັ້ງໄຟ ເພາະວ່າມັນກໍໄປຕົກໃສ່ແຖວບ້ານນະ ຄືບັ້ງໄຟລ້ານ ບັ້ງໄຟລ້ານເມື່ອກີ້ນີ້ເນ່ຍ ໄປຕົກຢູ່ບ້ານຫັ້ນແມ່ນບໍ່? ໄປຕົກຢູ່ບ້ານ ແຖວນັ້ນກໍມີບ້ານຄົນເດ້ ບໍ່ແນ່ໃຈວ່າຈະເປັນຈັ່ງໃດເນາະ. ເຂົາເຈົ້າກໍໃຫ້ທີມງານຕິດຕາມເບິ່ງຢູ່ວ່າໄປຕົກໃສ ຕົກໃສ. ຖ້າຕົກໃສ່ເຮືອນກໍຄືແບບອັນນັ້ນເລີຍແຫຼະ ທຸກຄົນເບິ່ງນີ້ ບັ້ງບັກໃຫຍ່ໆເນາະທຸກຄົນ ຖາມກັນບັກຫຼາຍໆຄົນເດ້ ເບິ່ງແມ. ອັນນັ້ນກໍບັ້ງໄຟລ້ານແລ້ວເດ້ນະ ຫາມໄປຫັ້ນນະ. ບັ້ງໄຟແສນຄັ້ງທີໜຶ່ງເນາະ ເອົາມີມາແຈ້ງ ນີ້ຄືບັ້ງໄຟລ້ານ ບັ້ງໄຟລ້ານບັ້ງທີສອງໃນມື້ນີ້ເນາະ. ວັນນີ້ກໍຄືບັນຍາກາດຢູ່ບໍລິເວນຈຸດນີ້ເນາະ ກໍຕອນນີ້ຕ້ອງໄດ້ປົດເກີບແລ້ວ ຕອນນີ້ນະ ຕ້ອງໄດ້ປົດເກີບຍ່າງແລ້ວ. ກໍເຮົາພາເບິ່ງບັ້ງໄຟລ້ານກໍພາເບິ່ງແລ້ວເນາະ ແຕ່ວ່າຍັງມີຫຼາຍບັ້ງຢູ່ ເຮົາຊິພາຍ່າງເລາະເບິ່ງບັນຍາກາດບໍລິເວນໃນງານບາດນີ້ນະທຸກຄົນ ວ່າເປັນຈັ່ງໃດເນາະ. ດຽວເຮົາໄປເບິ່ງນຳກັນ. ກໍຈະມີການຈູດບັ້ງໄຟໄປເລື້ອຍໆເນາະ. ໂອ້ ບໍ່ຂຶ້ນບັ້ງໜຶ່ງໄດ້ນະ. ດຽວເຮົາຈະຍ່າງເລາະເບິ່ງ. ສຸດຍອດ. ນີ້ບັ້ງໄຟລ້ານເດີ ບັ້ງໄຟລ້ານຍັງບັກຫຼາຍໆ. ຢູ່ນີ້ກໍມີເວທີຢູ່ນີ້ນະ ຈະມີເວທີຢູ່ນີ້ ມ່ວນໆຢູ່ນີ້. ມ່ວນໆ ມ່ວນໆ ທຸກຄົນຢູ່ນີ້. ຈຸດນີ້ຈະເປັນທາງຍ່າງເຂົ້າມາເນາະ ທາງຍ່າງເຂົ້າມາແຖວໃນງານຫັ້ນນະ ທາງຍ່າງເຂົ້າມາສອງຂ້າງທາງນີ້ກໍຈະມີຂາຍແນວຢູ່ແນວກິນເຕັມໄປໝົດເລີຍເນາະ ຈະມີຂາຍແນວຢູ່ແນວກິນເຕັມໄປໝົດເລີຍແຖວນີ້. ນີ້ບັ້ງໄຟລ້ານ ບັ້ງໄຟລ້ານກຳລັງໄປອີກ ມີຫຼາຍເລີຍເນາະ ບັ້ງໄຟລ້ານນະ. ບັນຍາກາດຄຶກຄື້ນແຮງ ຄົນມາຫຼາຍແຮງເນາະທຸກຄົນ ຄົນທັງຄົນໃນວັງວຽງ ຄົນໄດ້ມາແຕ່ນະຄອນຫຼວງວຽງຈັນກໍຫຼາຍເນາະ. າງຍ່າງເຂົ້າມາເນາະ. ດຽວພາຍ່າງເລາະເບິ່ງບັນຍາກາດເນາະທຸກຄົນ. ຄົນກໍກຳລັງມາກັນບັກຫຼາຍ ສັງເກດບໍ່ວ່າຄົນຍ່າງກັບນີ້ເກືອບວ່າບໍ່ມີເລີຍ ກຳລັງມີແຕ່ຄົນຍ່າງເຂົ້າມາເນາະ. ແນ່ນອນເນາະ ອາຫານການກິນເນາະ ຄົນມາທ່ຽວມາເລາະແບບນີ້ຫຼາຍໆ ອາຫານການກິນກໍມີຫຼາກຫຼາຍເນາະທຸກຄົນ. ນີ້ ຫຼາຍໆແບບນີ້ເລີຍ. ອັນນີ້ໄມ້ເທົ່າໃດກໍ? ໄມ້ 10,000 ເອົາໃຫ້ສອງໄມ້ເດ້. ຮ້ອນໆຢູ່ຫວານີ້? ຫິວເຂົ້າແລ້ວເດ້. ເຂົ້າຈີ່ ຜົນລະໝາກລາກໄມ້ຫຍັງກໍມີເນາະທຸກຄົນ. ເຂົ້າຫຼອກເຂົ້າຫຼາມຈັ່ງຊີ້ເນາະ. ເຂົ້າປີ້ງນີ້ຫຼາຍເນາະ ຮ້ານຂາຍນີ້. ເຂົ້າປີ້ງມັນກິນງ່າຍໆນີ້ ພາລິນກໍຈະຊື້ກິນເນາະ ເພາະວ່າຫິວຕອນນີ້. ກໍຈະມີແບບນີ້ເນາະ ເບິ່ງຄົນກຳລັງຫຼັ່ງໄຫຼກັນມາເນາະ. ຊ່ວງຕອນນີ້ກໍຈະ 4 ໂມງແລງແລ້ວເນາະທຸກຄົນ. ຊ່ວງ 4 ໂມງ 5 ໂມງນີ້ໜ້າຈະກຳລັງຈະຄຶກຄື້ນເນາະ. ນີ້ ກໍບໍ່ຮູ້ວ່າເຮົາສາມາດໄປລ້າງຕີນໄດ້ຢູ່ໃສ ເປື້ອນຂະໜາດເລີຍ. ນີ້ ຝົນຕົກເນາະ ຕອນເຊົ້ານີ້ຝົນຕົກແທ້ ຕົກວ່າຕອນສວຍນີ້ນະ. ຫຼັງຈາກຝົນຕົກກໍເລະເລີຍ ເລະຕຸ້ມເປະເລີຍເນາະ. ກໍເປັນສັນຍະລັກຂອງງານບຸນບັ້ງໄຟຢູ່ແລ້ວ ລັກສະນະແບບນີ້ເນາະທຸກຄົນ. ທີ່ນີ້ກໍຈະມີເປັນໜອງນ້ຳ ມີຫຍັງ ແລ້ວກໍມີບ່ອນຊົມວິວຢູ່ນີ້ນຳເນາະທຸກຄົນ. ສາມາດໄປຖ່າຍຮູບ ເຮົາຢູ່ນີ້ຖ່າຍຮູບໄປກໍຈະເຫັນບ່ອນເຂົາເຈົ້າຈູດບັ້ງໄຟເນາະ ຢ່າງສວຍງາມເລີຍ. ນອກຈາກນັ້ນກໍຢູ່ເບື້ອງຟາກນີ້ນະ ໂອ້ ຢູ່ເບື້ອງຟາກນີ້ກໍມີຈຸດໃຫ້ ຂໍໂທດ ຂໍໂທດ ຢູ່ນີ້ກໍມີບ່ອນເຂົາເຈົ້າຂຶ້ນໄປຢູ່ເທິງນີ້ ມີຮ້ານຄາເຟຢູ່ນີ້ເນາະ. ອັນນີ້ກໍຄືອິນເຕີປາກຢູ່ໃນນີ້ ເອີ້ນວ່າອິນເຕີປາກນະທຸກຄົນ. ນີ້ບັນຍາກາດ ທາງພຸ້ນຈະເປັນບ່ອນເຂົາເຈົ້າຈູດບັ້ງໄຟ ທາງຍ່າງອອກມານະ. ວັນນີ້ກໍສາມາດໄປຖ່າຍຮູບໄປຫຍັງ ກໍຈະເຫັນວິວໄປຢ່າງສວຍງາມເລີຍ. ນີ້ທຸກຄົນ ບັນຍາກາດ ບັນຍາກາດງາມໆເນາະ ຫຼັງຈາກຝົນຕົກ ມັນເປັນແບບນີ້. ໂອ້ ບັ້ງໄຟລ້ານຂຶ້ນອີກແລ້ວບໍ່? ຢູ່ທີ່ອິນເຕີປາກເນາະທຸກຄົນ ບັນຍາກາດກໍປະມານນີ້. ກໍຕ້ອງລ້າງກັນໄດ໋ບາດນີ້ນະ ຍ່າງມາແບບນີ້. ຮູ້ສຶກວ່າຄົນກໍນ້ອຍລົງມາແລ້ວນະ ຄົນກໍນ້ອຍລົງແລ້ວ ຄົນທີ່ຍ່າງເຂົ້າມານະກໍນ້ອຍລົງແລ້ວ. ທາງຍ່າງເຂົ້າມາກໍຈະມີການປັກດອກໄມ້ເນາະ ປັກດອກໄມ້ ເຮົາກໍຊິຮ່ວມບຸນຮ່ວມງານນຳເພິ່ນຊີ້ນະເນາະ ຈັກສີ່ຫ້າ 5,000 ກໍວ່າກັນ 2-3,000 10,000 ກໍວ່າກັນໄປເນາະ. ຊຸດບັນຍາກາດໃນງານ. ໂອ້ ອັນນີ້ບ່ອນທາງເຂົ້າໄປເນາະທຸກຄົນ ກໍຈະມີການປັກດອກໄມ້ຢູ່ນີ້. ຄົນຫຼາຍແຮງ ຄົນກໍກຳລັງເຂົ້າໄປ ຄົນກໍກຳລັງມາກັນເປັນຈຳນວນຫຼາຍ. ສ່ວນເຮົາກໍຈະຍ່າງອອກໄປແລ້ວ. ບໍລິເວນແຖວນີ້ກໍຈະເປັນບໍລິເວນທີ່ເຂົາເຈົ້າເອົາລົດເຂົ້າມາຈອດເຕັມໄປໝົດເລີຍນະທຸກຄົນ ແຖວໃນນີ້ ແຖວໃນນີ້ກໍຄືເປັນບ່ອນຈອດລົດທັງໝົດເລີຍເນາະ. ເຮົາຈະຍ່າງລັດອອກໄປທາງນີ້ເນາະ ຈະຍ່າງໄປທົ່ງນາ ເພາະວ່າເຮົາຈອດລົດໄວ້ທາງນອກພຸ້ນເນາະ. ນີ້ ໄດ້ຍິນວ່າການເຂົ້າມານີ້ລົດໃຫຍ່ໜ້າຈະ 50,000 ກີບບໍ ຫຼືວ່າຈັ່ງໃດນີ້ ແຕ່ວ່າບ່າວລິນຈອດຢູ່ ທາງພຸ້ນເນາະ ກໍຈະເສຍ 30,000 ກີບຄ່າຈອດລົດ ແລ້ວກໍເພິ່ນກໍເບິ່ງລົດໃຫ້ເຮົາຫັ້ນນະ 30,000 ກີບ. ກໍແຕ່ວ່າຍ່າງມາໄກໜ້ອຍໜຶ່ງເນາະ ເພາະເຮົາຈອດຢູ່ທີ່ທາງໃຫຍ່ພຸ້ນ. ນີ້ ແຖວນີ້ເຂົາເຈົ້າກໍມາຈອດລົດມານັ່ງຊຸມແຊວກັນຕາມແຖວນີ້ເຕັມໄປໝົດເລີຍ. ນີ້ ແຖວນອກນີ້ເຂົາເຈົ້າກໍຈະມີມາຊຸມແຊວກັນແບບນີ້ເນາະ. ຢູ່ນີ້ເຮົາກໍຈະເຫັນວິວຂອງເຂົາເຈົ້າຈູດບັ້ງໄຟຢູ່ພຸ້ນເນາະ. ນີ້ ກໍຈະເຫັນເປັນມຸມກວ້າງລັກສະນະແບບນີ້ ບ່ອນຈອດລົດ ທາງເຂົ້າມາແຖວນັ້ນ. ຄົນກໍກຳລັງຍ່າງມາກັນບັກຫຼາຍໆນີ້ ຍ່າງລັດທົ່ງນາມາ ເພາະເຂົາເຈົ້າຈອດລົດຢູ່ນອກພຸ້ນເນາະ ແລ້ວກໍຍ່າງລັດທົ່ງນາມາຄືກັນກັບເຮົານີ້. ນີ້ທຸກຄົນ ແບກລັງກັນມາເປັນລັງເປັນລັງແບບນີ້ ຈັບໂຕະຈັບຕັ່ງມາກັນເອງເນາະ ມານັ່ງກິນເບິ່ງບັນຍາກາດຢູ່ແຖວນີ້ໄດ້. ບັ້ງໄຟລ້ານ ບັ້ງໄຟລ້ານ. ຢ່າມາຕົກໃສ່ຫົວກັນເດີ. ກໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ແລ້ວກັນເນາະທຸກຄົນ. ຄວາມຈິງຖ້າເກີດວ່າເຮົາຍ່າງໄປຕາມເສັ້ນທາງຍາວໄປພຸ້ນນະ ໂອ້ ຈະຍາກຫຼາຍ ແລ້ວກໍຈະໄກຫຼາຍເນາະ. ມັນກໍເລີຍຍ່າງລັດມາທາງນີ້ ດຽວຈະໄປຫາລົດ ແລ້ວກໍຈະກັບອອກໄປແລ້ວ. ກໍຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ. ນີ້ກໍຄືເຫດການອັນສຳຄັນອີກເຫດການໜຶ່ງຢູ່ທີ່ວັງວຽງເນາະ ຊຶ່ງທຸກປີກໍຈະມີການຈັດລັກສະນະແບບນີ້. ກໍ 2 ປີຜ່ານມາທີ່ບ່າວດິນເຄີຍມາແບບນີ້ ກໍຈະຈັດຢູ່ທີ່ອິນເຕີປາກເນາະທຸກຄົນ. ກໍມ່ວນມັນອີ່ຫຼີ ມີຊາວຕ່າງປະເທດເພິ່ນກໍມາມ່ວນເອົາມັນກັບພວກເຮົາເຊັ່ນດຽວກັນເນາະທຸກຄົນ. ນີ້ກໍຄືງານບຸນໃຫຍ່ຂອງປີນີ້ຢູ່ທີ່ວັງວຽງນະ ແຂວງວຽງຈັນເນາະ. ດຽວເຮົາຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້ ໄວ້ໄປພົບກັນວິດີໂອຕໍ່ໄປກັບບັນຍາກາດງາມໆນີ້ ຫຼັງຈາກຝົນຕົກມາ. ແຖວນີ້ກໍຈະມີຄວັນ ມີອັນນັ້ນລັກສະນະແບບນີ້ ເພາະເພິ່ນຈູດບັ້ງໄຟຫຼາຍເນາະ. ບັ້ງໄຟກໍມີຈຳນວນຫຼາຍເລີຍ ກໍຈູດໄປເລື້ອຍໆນະ ບັ້ງໄຟລ້ານ ບັ້ງໄຟແສນ ບັ້ງໄຟນ້ອຍ ບັ້ງໄຟໃຫຍ່ ຈັ່ງຊີ້ນະເນາະ. ກໍຈົບໄປແຕ່ພຽງເທົ່ານີ້ເດີ ສະບາຍດີ. ຫຼາຍຄົນກໍກຳລັງກັບມາ ກຳລັງມາກັນ.